ສຳລັບຢູ່ໃນນີ້ຈະເປັນຢູ່ໃນຂໍ້ທີ 7 ຂໍ້ທີ 7 ນີ້ເຂົາຈະບອກວ່າລົດຖີບຄັນໜຶ່ງ ຈັນໂສ້ໃຫຍ່ມີ 51 ແຄ້ວ, ຈັນໂສ້ນ້ອຍມີ 17 ແຄ້ວ. ຖ້າເຮົາຖີບຈັນໂສ້ໃຫຍ່ໄດ້ໜຶ່ງຮອບ, ຖາມວ່າຕີນລົດຈະປິ່ນໄດ້ຈັກຮອບ? ເພາະເຂົາຂາຍຄຳບອກວ່າ ຖ້າໃນ 1 ນາທີຖີບຈັນໂສ້ໃຫຍ່ໄດ້ 30 ຮອບ, ຖາມວ່າລົດຖີບຈະເຄື່ອນທີ່ດ້ວຍຄວາມໄວເທົ່າໃດ? ຮູ້ວ່າເສັ້ນຜ່າໃຈກາງຕີນລົດຖີບແມ່ນ 650 ມິລລີແມັດ. ຢູ່ໃນຂໍ້ນີ້ກໍຈະສັບສົນໜ້ອຍໜຶ່ງສຳລັບບາງຄົນທີ່ຈິນຕະນາການບໍ່ອອກ. ສົມມຸດອັນນີ້ເປັນຈັນໂສ້ໃຫຍ່ ແລະກໍນີ້ຄືຈັນໂສ້ນ້ອຍທີ່ມີຈຳນວນແຄ້ວຢູ່ໃນນີ້, ເຊິ່ງຈະມີອັນນີ້ເປັນໂສ້, ເຊິ່ງຈະມີຢູ່ໃນນີ້ເຮົາຈະມີວ່າ ຈັນໂສ້ໃຫຍ່ນີ້ມີຈຳນວນແຄ້ວ ກໍຄືສົມມຸດວ່າ x ນີ້ x 1 ນີ້ເທົ່າກັບ 51 ແລະ x 2 ນີ້ຈະວາງເປັນຢູ່ໃນ 17 ກໍຄືຈຳນວນແຄ້ວຢູ່ໃນນີ້, ອັນນີ້ຄືຈຳນວນແຄ້ວຢູ່ໃນນີ້. ເຂົາບອກວ່າຖ້າປິ່ນໄດ້ n ນີ້ n 1 ນີ້ເທົ່າກັບໜຶ່ງຮອບ, n ນີ້ເທົ່າກັບໜຶ່ງຮອບ, ເອົາໜຶ່ງຮອບ ແລ້ວຕີນລົດນີ້ຈະເທົ່າກັບຈັກຮອບ? ສະແດງວ່າ n 2 ນີ້ຈະເທົ່າກັບຈັກຮອບ? ເພາະຈັນໂສ້ນ້ອຍຕິດກັບຕີນລົດ, ສະແດງວ່າຖ້າຈັນໂສ້ນ້ອຍປິ່ນໄດ້ຈັກຮອບ, ຕີນລົດກໍຈະປິ່ນໄດ້ຈັກຮອບ. ແລະຢູ່ໃນນີ້ເຂົາບອກວ່າຂໍ້ຖ້າ 1 ນາທີ, ສະແດງວ່າຖ້າເວລານີ້ເທົ່າກັບ 60 ວິນາທີ, 1 ນາທີ 60 ວິນາທີ. ຖາມວ່າລົດຈະເຄື່ອນທີ່ໄປໄດ້ຄວາມໄວເທົ່າໃດ? ຮູ້ວ່າເສັ້ນຜ່າໃຈກາງກໍຄື ອັນນີ້ v ນີ້ຈະເທົ່າກັບເທົ່າໃດ? ກໍຮູ້ວ່າເສັ້ນຜ່າໃຈກາງກໍຄື d ເທົ່າກັບ 650 ມິລລີແມັດ. ຖ້າຕົວນີ້ແຕກຈະເປັນຢູ່ໃນ 650 ຄູນໃຫ້ 10 ກຳລັງລົບ 3 ແມັດຢູ່ໃນນີ້. ຢູ່ໃນນີ້ຈາກການພົວພັນລະຫວ່າງຈຳນວນແຄ້ວ ແລະ ຈຳນວນຮອບ, ເຮົາສາມາດຂຽນໄດ້ວ່າ n 1 ຄູນໃຫ້ x 1 ນີ້ເທົ່າກັບ n 2 ຄູນໃຫ້ x 2 ຢູ່ໃນນີ້. ເພາະການເຄື່ອນທີ່ນີ້ຄວາມໄວຊື່ຈະເທົ່າກັນ. ເຮົາສາມາດຂຽນວ່າຈຳນວນຮອບຕໍ່ກັບຈຳນວນແຄ້ວໃນຈັນໂສ້ໃຫຍ່ນີ້ເທົ່າກັບຈຳນວນຮອບຕໍ່ກັບຄູນໃຫ້ຈຳນວນແຄ້ວໃນຈັນໂສ້ນ້ອຍນີ້. ຈະໄດ້ວ່າ n 2 ເທົ່າກັບ n 1 ຄູນໃຫ້ x 1 ສ່ວນໃຫ້ x 2 ຢູ່ໃນນີ້ເທົ່າກັບ 1 ຄູນໃຫ້ 51 ສ່ວນໃຫ້ 17 ເທົ່າກັບວ່າ 3 ຮອບ. 3 ຮອບນີ້ສະແດງວ່າຖ້າຖີບຈັນໂສ້ໃຫຍ່ໜຶ່ງຮອບ ສະແດງວ່າຈະໄດ້ ກົງລົດນີ້ຈະປິ່ນໄດ້ຢູ່ສາມຮອບ ເພາະຈັນໂສ້ນ້ອຍປິ່ນໄດ້ສາມຮອບ. ຈັນໂສ້ນ້ອຍກໍຕິດຢູ່ໃນກົງລົດນັ້ນ ກໍເລີຍໄດ້ສາມຮອບຢູ່ໃນກໍລະນີນີ້. ຂໍ້ ຂ ໄຂ່ ເຂົາບອກວ່າຖ້າໃນ 1 ນາທີຖີບຈັນໂສ້ໃຫຍ່ໄດ້ 30 ຮອບ, ອັນນີ້ກໍຄື 30 ຮອບ, n 1 ນີ້ເທົ່າກັບ 30 ຮອບ, 1 ນາທີກໍຄືວ່າ 60 ວິນາທີຢູ່ໃນນີ້. ຖາມວ່າລົດຖີບຈະເຄື່ອນທີ່ດ້ວຍຄວາມໄວເທົ່າໃດ? ຮູ້ວ່າເສັ້ນຜ່າໃຈກາງຂອງຕີນລົດແມ່ນເທົ່ານີ້. ຄວາມໄວເທົ່າກັບລັດສະໝີຄູນໃຫ້ຄວາມໄວມຸມ. ເຊິ່ງຢູ່ໃນນີ້ເຮົາມີຄວາມໄວມຸມຂອງເຮົາເທົ່າກັບ 2 ປີ ຄູນໃຫ້ຈຳນວນຮອບ ສ່ວນໃຫ້ໄລຍະເວລາຢູ່ໃນນີ້. ເຊິ່ງ v ເຮົາຈະເທົ່າກັບວ່າ r ຄູນໃຫ້ 2 ປີ n ສ່ວນໃຫ້ t. ແຕ່ທີ່ n ຕົວນີ້ຕ້ອງເປັນ n 2 ເພາະວ່າຕີນລົດນີ້ຢູ່ຕິດກັບພື້ນ. ຖ້າຕ້ອງການທຽບຄວາມໄວໃສ່ໄລຍະທາງ ສະແດງວ່າຕົວນີ້ຕ້ອງເປັນ n 2. ຢູ່ໃນນີ້ເຮົາຈະໄດ້ວ່າ r ຕົວນີ້ເທົ່າກັບ d ສ່ວນ 2 ເພາະຢູ່ໃນນີ້ເຂົາໃຫ້ເປັນຢູ່ເສັ້ນຜ່າໃຈກາງມາ. ເຮົາຈະໄດ້ວ່າ v ນີ້ເທົ່າກັບ d 2 ປີ n 2 ສ່ວນໃຫ້ 2 t ເຊິ່ງ 2 ຕົວນີ້ກັບຕົວນີ້ v ຂອງເຮົາຈະເທົ່າກັບວ່າ d ນີ້ຄູນປີ n ກຳລັງ 2 ສ່ວນໃຫ້ t ເຊິ່ງວ່າ n ນີ້ເທົ່າກັບ n 1 ຄູນໃຫ້ x 1 ສ່ວນໃຫ້ x 2 ຢູ່ໃນນີ້. ກໍລະນີນີ້ເຮົາຈະໄດ້ວ່າ n 1 ຕົວນີ້ຈະເທົ່າກັບ 30 ຮອບ ເພາະທຽບໃສ່ໃນການເຄື່ອນທີ່ 60 ວິນາທີ. ເຮົາຈະໄດ້ວ່າ v ຕົວນີ້ເທົ່າກັບວ່າ D ໃຫ້ P ຄູນໃຫ້ N1 ຄູນໃຫ້ X1 ສ່ວນໃຫ້ P ຄູນໃຫ້ X2 ນີ້. ທີນີ້ນີ້ເຮົາກໍຮູ້ຄ່າໝົດແລ້ວ ກໍສາມາດແທນຄ່າໄດ້ ກໍຄື ທີນີ້ຈະເທົ່າກັບວ່າ D ນີ້ເທົ່າ 6 50 ຄູນໃຫ້ 10 ກຳລັງລົບ 3 ຄູນໃຫ້ 3.14 ຄູນໃຫ້ N1 ເທົ່າກັບ 30 ຮອບ ຄູນໃຫ້ X1 X1 ກໍຄື 51 ສ່ວນໃຫ້ T ນີ້ກໍຄື 60 ວິນາທີ ຄູນໃຫ້ X2 ກໍຄື 17 ນີ້. ສຸດທ້າຍເຮົາຈະໄດ້ຄຳຕອບຂອງ V ອອກມາ V ນີ້ຈະເທົ່າກັບວ່າ 3.44 ແມັດຕໍ່ວິ. ນີ້ຄືຄຳຕອບຢູ່ໃນຂໍ້ນີ້.